ມາໂບດລາວບັງເກີດໃໝ່. Welcome everyone to Reborn Lao Lutheran. ຕໍ່ໄປຂໍເຊີນທຸກຄົນຢືນຂຶ້ນຮ້ອງເພງສັນລະເສີນພະເຈົ້າຮ່ວມກັນ. Please stand if possible. Sing. ຂ້າສັນລະເສີນພະເຈົ້າ. Praise to the Lord. ພະອົງເຈົ້າຂ້າ ຂ້ານ້ອຍເຝົ້າເບິ່ງດ້ວຍຢຳເກງ ເພາະພະອົງຊົງເປັນຜູ້ສ້າງຈັກກະວານ. ເມື່ອຫຼຽວເບິ່ງດາວ ແລະ ເມື່ອໄດ້ຍິນສຽງຟ້າຮ້ອງ ເຫັນສີພະອາດຂອງພະອົງທົ່ວທ້ອງຟ້າ. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ຄົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ຄົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ເມື່ອຂ້າຄິດເຖິງພະເຈົ້າຜູ້ບໍ່ຊົງເສຍດາຍ ພະບຸດອົງດຽວ ສະເດັດມາເປັນຜູ້ໄຖ່ ຖືກທໍລະມານ ຄຶງໄວ້ທີ່ກາງເຂນເພື່ອຂ້າ. ຂ້າຂອບພະຄຸນທີ່ພະອົງຊົງເມດຕາ. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ຄົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ຄົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຈະສະເດັດມາດ້ວຍສຽງແກ່ດັງກ້ອງເວຫາ ເພື່ອຮັບເອົາຂ້າກັບໄປຢູ່ໃນເມືອງຟ້າ. ຂ້າຈະກາບລົງທີ່ຝາພະບາດດ້ວຍນ້ອມໃຈ ຖວາຍພະກຽດແກ່ພະອົງເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ຄົນ ພະເຈົ້າຍິ່ງ ເພງຕໍ່ໄປ ພະເຈົ້າເປັນຄວາມສະຫວ່າງ. God is the light. ພະເຈົ້າເປັນຄວາມສະຫວ່າງ ແລະ ເປັນຄວາມພົ້ນຂອງຂ້າ ແລະ ຊົງເປັນກຳບັງທີ່ເຂັ້ມແຂງ. ພະເຈົ້າເປັນຄວາມສະຫວ່າງ ແລະ ເປັນຄວາມພົ້ນຂອງຂ້າ ແລະ ຊົງເປັນກຳບັງທີ່ເຂັ້ມແຂງ. ແຫ່ງສະຖານຂອງຂ້າ ກໍບໍ່ເຄີຍຢ້ານຈັກໜ້ອຍ ມີພະເຈົ້າຊົງນຳເຮົາຢູ່ສະເໝີ. ຂ້າຈະວາງໃຈໃນພະອົງ ຜູ້ຊົງນຳຂ້າທຸກສິ່ງ ຂ້າຈະຮັກພະອົງຜູ້ດຽວຕະຫຼອດໄປ. ພະເຈົ້າເປັນຄວາມສະຫວ່າງ ແລະ ເປັນຄວາມພົ້ນຂອງຂ້າ ແລະ ຊົງເປັນກຳບັງທີ່ເຂັ້ມແຂງ. ພະເຈົ້າເປັນຄວາມສະຫວ່າງ ແລະ ເປັນຄວາມພົ້ນຂອງຂ້າ ແລະ ຊົງເປັນກຳບັງທີ່ເຂັ້ມແຂງ. ແຫ່ງສະຖານຂອງຂ້າ ຂ້າບໍ່ເຄີຍຢ້ານຈັກໜ້ອຍ ມີພະເຈົ້າຊົງນຳເຮົາຢູ່ສະເໝີ. ຂ້າຈະວາງໃຈໃນພະອົງ ຜູ້ຊົງນຳຂ້າທຸກສິ່ງ ຂ້າຈະຮັກພະອົງຜູ້ດຽວຕະຫຼອດໄປ. ຂໍເຊີນພີ່ນ້ອງສະຫງົບຈິດໃຈອະທິຖານຮ່ວມກັນ. Let us pray together. ສັນລະເສີນພະຄຸນພະເຈົ້າ. Praise to the Lord. ທີ່ພະອົງຊົງນຳພາພວກລູກໃນວັນນີ້. That you guide us for today. ເພື່ອມານະມັດສະການພະອົງໃນເວລານີ້. To come to worship you. ຂໍພະບິດາເຈົ້າຊົງເມດຕາເປີດຈິດເປີດໃຈພວກລູກທຸກຄົນ. Father, may your mercy open our hearts and eyes to all of us. ເພື່ອໃຫ້ພວກລູກເຂົ້າໃຈເຖິງຂໍ້ພະຄຳອັນເລິກລັບຂອງພະອົງ. For us to deep understand your words. ເພື່ອພວກລູກຈະນຳໄປໃຊ້ໃນຊີວິດປະຈຳວັນໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງ. For us to use every day according to your will. ຂໍໃຫ້ພວກລູກຈື່ຈຳຂໍ້ພະຄຳຂອງພະອົງເຈົ້າໄວ້ໃນຈິດໃຈຂອງພວກລູກ. May Father, let us remember your word inside our heart. ເພື່ອພວກລູກຈະບໍ່ໄດ້ຫຼົງເດີນທາງຜິດ. For us not to walk in wrong way. ພວກລູກຂອບພະຄຸນ ແລະ ມອບທຸກສິ່ງທຸກຢ່າງຕໍ່ໄປນີ້ໄວ້ໃນການຊົງນຳພາໃນພະນາມພະເຢຊູຄຣິດເຈົ້າ. ອາເມນ. We give you everything in the name of Jesus Christ our Lord. Amen. ຂໍເຊີນທຸກຄົນນັ່ງລົງ. ຕໍ່ໄປອ່ານພະຄຳພີ. Scripture reading. first scripture reading of today is Isaiah 43:18 and 19. Do not remember the past events. Pay no attention to things of old. Look, I am about to do something new. Even now it is coming. Do you not see it? Indeed, I will make a way in the wilderness, rivers in the desert. Second scripture reading of today is John 8:3 through 11. Then the scribes and the Pharisees brought a woman caught in adultery, making her stand in the center. "Teacher," they said to him, "this woman was caught in the act of committing adultery. And the law of Moses commands us to stone such women. So what do you say?" They asked this to trap him, in order that they might have evidence to accuse him. Jesus stooped down, started writing on the ground with his finger. When they persisted in questioning him, he stood up and said to them, "The one without sin among you should be the first to throw a stone at her." Then he stooped down again and continued writing on the ground. When they heard this, they had left one by one, starting with the older men. Only when he was the only one left with the woman in the center, when Jesus stood up, he said to her, "Woman, where are they? Has no one condemned you?" "No one, Lord," she answered. "Neither do I condemn you," said Jesus. "Go, and from now on do not sin anymore." ຂ້ານ້ອຍຈະອ່ານເອສາຍາ 43 ຂໍ້ 18 ຫາ 19. ພະເຈົ້າກ່າວວ່າ, ຢ່າຕິດຢູ່ກັບເຫດການຜ່ານມາ ຫຼື ຢ່າຈົມຢູ່ໃນເຫດການທີ່ເກີດມານານແລ້ວ. ຈົ່ງເຝົ້າເບິ່ງສິ່ງໃໝ່ໆທີ່ກຳລັງຈະເກີດມີມາບັດນີ້. ພວກເຈົ້າເບິ່ງເຫັນ ເພາະກຳລັງຈະເກີດຂຶ້ນ. ເຮົາຈະເຮັດທາງຜ່ານຖິ່ນແຫ້ງແລ້ງກັນດານ ແລະ ໃຫ້ມີແມ່ນ້ຳຫ້ວຍໄຫຼສຳລັບພວກເຈົ້າໃນທີ່ນັ້ນ. ຕໍ່ໄປຂ້ານ້ອຍຈະອ່ານໂຢຮັນບົດ 8 ຂໍ້ 3 ຫາຂໍ້ 11. ພວກທຳມາຈານ ແລະ ພວກຟາຣິຊາຍໄດ້ພາຍິງຄົນໜຶ່ງມາຫາພະອົງ. ຍິງຄົນນີ້ຖືກຈັບໃນຖານະຫຼິ້ນຊູ້. ພວກເຂົາໃຫ້ຍິງຄົນນີ້ຢືນຢູ່ຕໍ່ໜ້າປະຊາຊົນທັງໝົດ. ພວກເຂົາກ່າວຕໍ່ພະເຢຊູວ່າ, ອາຈານເອີຍ, ຍິງຄົນນີ້ຖືກຈັບໃນເວລາກຳລັງຫຼິ້ນຊູ້. ຕາມກົດບັນຍັດຂອງພວກເຮົາແລ້ວ, ໂມເຊໄດ້ສັ່ງວ່າຍິງເຊັ່ນນີ້ຕ້ອງຖິ້ມແກວ່ງກ້ອນຫີນໃສ່ໃຫ້ຕາຍ. ສ່ວນທ່ານເດຈະວ່າຢ່າງໃດ? ພວກເຂົາເວົ້າຢ່າງນີ້ເພື່ອຫາເຫດຟ້ອງພະເຢຊູເຈົ້າ, ແຕ່ພະອົງກົ້ມລົງ ໃຊ້ນິ້ວມືຂຽນລົງທີ່ພື້ນດິນ. ເມື່ອພວກເຂົາຂຸ້ນຂ້ຽວຖາມຢູ່ນັ້ນ, ພະອົງຈຶ່ງເງີຍໜ້າຂຶ້ນ ແລະ ກ່າວຕໍ່ພວກເຂົາວ່າ, ມີຄົນໃດແດ່ໃນພວກເຈົ້າທີ່ບໍ່ໄດ້ເຮັດບາບ, ໃຫ້ຜູ້ນັ້ນເປັນຜູ້ທຳອິດແກວ່ງກ້ອນຫີນໃສ່ຍິງຄົນນີ້. ພວກພະອົງກໍກົ້ມລົງໃຊ້ນິ້ວມືຂຽນ ລົງທີ່ພື້ນດິນຕໍ່ໄປ. ເມື່ອໄດ້ຍິນດັ່ງນັ້ນແລ້ວ, ພວກເຂົາຈຶ່ງໜີອອກໄປເທື່ອລະຄົນຈົນໝົດ, ເລີ່ມແຕ່ຄົນແກ່ໄປຈົນເຖິງຜູ້ສຸດທ້າຍ, ຍັງເຫຼືອແຕ່ພະເຢຊູເຈົ້າ ແລະ ແມ່ຍິງທີ່ຢືນຢູ່ທີ່ນັ້ນ. ເມື່ອພະອົງເງີຍໜ້າຂຶ້ນ, ຈຶ່ງຖາມນາງວ່າ, ນາງເອີຍ, ພວກເຂົາໄປໃສໝົດ? ບໍ່ມີຜູ້ໃດລົງໂທດເຈົ້າບໍ? ນາງຕອບວ່າ, ພະອົງເຈົ້າເອີຍ, ບໍ່ມີຜູ້ໃດແລ້ວ. ພະເຢຊູເຈົ້າເວົ້າວ່າ, ດີແລ້ວ, ເຮົາກໍບໍ່ລົງໂທດເຈົ້າເໝືອນກັນ. ຈົ່ງໄປສາ, ຕໍ່ໄປຢ່າເຮັດບາບອີກ. ຂອບຄຸນພະເຈົ້າ. ຂໍພີ່ນ້ອງຮ່ວມໃຈກັນອະທິຖານຖວາຍຊັບ. Please rise, pray together for offering. ສັນລະເສີນ ແລະ ຂອບພະຄຸນພະບິດາເຈົ້າ Praise to the Lord. ທີ່ພະອົງຊົງປະທານຊີວິດລົມຫາຍໃຈໃຫ້ພວກລູກ. You give us breath and life. ປະທານສະຕິປັນຍາໃຫ້ພວກລູກ. Bless us wisdom and knowledge. ມີເຫື່ອແຮງ. Strength. ມີວຽກເຮັດງານທຳ. Work to do. ມີຊັບສິ່ງຂອງ. Subsidize. ທຸກສິ່ງທຸກຢ່າງທີ່ພະອົງປະທານໃຫ້ພວກລູກ. Everything you give to all of us. ພວກລູກຂອບພະຄຸນພະອົງ. We thank you. ພວກລູກຍັງມີຊັບສິນມາຖວາຍໃນຄັງຂອງພະອົງເຈົ້າ. We have subsidized offer in your bank. ຂໍພະບິດາເຈົ້າຊົງນຳພາຊັບສິນເຫຼົ່ານີ້ໃຫ້ເກີດດອກອອກຜົນຕາມນ້ຳພະໄທຂອງພະອົງເຈົ້າ. May all offerings today to be prosper according to your will. ຂໍພະອົງເຈົ້າຊົງອວຍພອນພີ່ນ້ອງທຸກໆຄົນທີ່ຖວາຍ. May you, Father, bless to all people who offer. ໃຫ້ເຂົາມີຄົບຕາມສິ່ງທີ່ເຂົາຕ້ອງການ. For them to have everything they need. ພວກລູກສັນລະເສີນຂອບພະຄຸນ ມອບທຸກສິ່ງທຸກຢ່າງໃນພະນາມພະເຢຊູຄຣິດເຈົ້າ. ອາເມນ. Thank you in your name, Jesus Christ, our Lord. Amen. ຂໍເຊີນທຸກຄົນນັ່ງລົງ. Please sit down. ຂ້ານ້ອຍຈະຮ້ອງເພງອັນ ໄຟຂອງພະເຢຊູເນາະ. I will sing the fire of Jesus. ໄຟ ໄຟ ໄຟຂອງອົງພະເຈົ້າ ລອຍລົງມາຫາພວກເຮົາ, ຄຣິສຕຽນບໍ່ຊຶມໂສກເສົ້າ, ມາພວກເຮົາມາຮ້ອງເພງ. ຂໍອົງພະເຢຊູເຈົ້າ ປະທານໄຟລົງມາ. ຂໍອົງພະເຢຊູເຈົ້າ ປະທານໄຟໃນໃຈຂ້າ. ໄຟ ໄຟ ໄຟຂອງອົງພະເຈົ້າ ລອຍລົງມາຫາພວກເຮົາ, ຄຣິສຕຽນບໍ່ຊຶມໂສກເສົ້າ, ມາພວກເຮົາມາຮ້ອງເພງ. ຂໍອົງພະເຢຊູເຈົ້າ ປະທານໄຟລົງມາ. ຂໍອົງພະເຢຊູເຈົ້າ ປະທານໄຟໃນໃຈຂ້າ. ຂອບຄຸນພະເຈົ້າ. ຕໍ່ໄປເຊີນອາຈານ. ສະບາຍດີພີ່ນ້ອງທຸກໆຄົນ. Good morning, everyone. Thank you for worship team, Nok and Dana today. It's very good special song. Thank you so much. ມື້ນີ້ອາຈານຂອບພະຄຸນພະເຈົ້າ ແລະ ອາຈານຂໍສະແດງຄວາມຂອບພະຄຸນ ທີ່ພີ່ນ້ອງໄດ້ສະຫຼະໂອກາດເນາະ ໄດ້ເຂົ້າມານະມັດສະການພະເຈົ້າຮ່ວມກັນ. Today, I thank you, God, and I also appreciate your time to come to worship God together today. ມື້ນີ້ອາຈານຢາກບອກທຸກໆຄົນ ຢ່າເຊື່ອແນວຄິດຂອງຕົນເອງ, ຢ່າໝັ້ນໃຈແນວຄິດຂອງຕົນເອງຫຼາຍເກີນໄປ. ພວກເຮົາອາດຈະທຳການຜິດພາດກໍໄດ້ເນາະ. So today I would like to tell all of you, please do not believe and trust your own thinking that much. We might make mistake. ດັ່ງນັ້ນ ເພື່ອຫຼີກລ່ຽງໃນການທຳຜິດພາດນະພີ່ນ້ອງ, ໃຫ້ພີ່ນ້ອງໄດ້ປຶກສາກັບອົງພະເຢຊູ, ເພາະອົງພະເຢຊູພະອົງຊົງຮູ້ ແລະ ຊົງເຫັນດີກວ່າພວກເຮົາທຸກໆຄົນ. So to avoid the problem, please consult with Jesus, because he knows and he sees better than all of us. ຈຳໄວ້ໃຫ້ດີພີ່ນ້ອງ, ພະເຈົ້າຈະບໍ່ອະນຸຍາດໃຫ້ພວກເຮົາຄິດຜິດຕະຫຼອດໄປ. ພະເຈົ້າໃຫ້ໂອກາດທຸກໆຄົນໄດ້ຄິດຄືນໃໝ່. ຟັງໃຫ້ດີພີ່ນ້ອງ. Please remember this. God will not let us wrong thinking all the time. God will give all of you a chance to think again. ອາຈານຈຶ່ງຂອບພະຄຸນພະເຈົ້າເດ້ພີ່ນ້ອງ ທີ່ພະອົງຊົງໃຫ້ໂອກາດອາຈານໄດ້ປ່ຽນແປງແນວຄິດ ຈາກການຮັກໂລກມາຮັກພະເຈົ້າ. I thank you, God, for giving me the opportunity to change my mind from loving the world to loving God. ຈາກການຮັບໃຊ້ຜີມານຊາຕານມາຮັບໃຊ້ພະເຈົ້າ. From serving devil Satan to serving God. ຈາກການຕິດຕາມຜີມານຊາຕານມາຕິດຕາມພະເຈົ້າ. From following devil Satan to follow God. ພໍ່ແມ່ພີ່ນ້ອງທີ່ຮັກຂອງພະເຈົ້າ, ຈຳໄວ້ໃຫ້ດີ, ພະເຈົ້າຈະບໍ່ໃຫ້ເຮົາເຮັດຜິດພາດຕະຫຼອດໄປ. ພະເຈົ້າໃຫ້ໂອກາດທຸກໆຄົນໄດ້ກັບໃຈ. My beloved, please remember this. God will never let us make mistake forever. God give all of us a chance to repent, to fix and change your life. God give you a chance to repent. ພະເຈົ້າໃຫ້ໂອກາດພີ່ນ້ອງໄດ້ກັບໃຈ ຖ້າຫາກພວກເຮົາເຮັດຜິດ, ໂອເຄ? ດັ່ງນັ້ນ ມື້ນີ້ອາຈານຂໍນຳທຸກຄົນ, ໂອເຄ? ຊົ່ວໂມງດຽວທີ່ພວກເຮົານະມັດສະການພະເຈົ້າ, ຢ່າເຮັດສິ່ງອື່ນ, ແຕ່ໃຫ້ຟັງຄຳສອນຂອງພະເຈົ້າຈົນຈົບ ແລະ ພີ່ນ້ອງຈຶ່ງຈະຮູ້ວ່າພະເຈົ້າເວົ້າຫຍັງກັບພີ່ນ້ອງ. So today I ask all of you, please, only 1 hour we worship God. Please do not anything, do not do anything else. Listen to the word of God until the end. Then you will see what God is speaking to you. Amen ພີ່ນ້ອງ. Alright, let us pray. ພະເຈົ້າພະບິດາ, ພະລູກໂມທະນາສັນລະເສີນ ແລະ ຂອບພະຄຸນພະອົງ ທີ່ພະອົງຊົງໃຫ້ໂອກາດພວກລູກທຸກໆຄົນໄດ້ປ່ຽນແປງຈິດໃຈໃໝ່ ຫຼັງຈາກໄດ້ຮັບການຜິດພາດໃນຊີວິດ. Father, we give thanks to you and praise to you that you give all of us a chance to repent, to fix, and to change the life after being evil. ໂອ້ ພະບິດາເຈົ້າເອີຍ, ຂໍພະອົງຊົງເປີດ, ຊົງປິດປະຕູທຸກໆປ່ອງຂອງຜີມານຊາຕານ ເພື່ອພວກລູກໆຈະບໍ່ໄດ້ເດີນໄປໃນທາງນັ້ນ. Father, may you close all the door of evil and evil and Satan for us not to walk into them. ແຕ່ຂໍພະອົງເຈົ້າຊົງເປີດປະຕູຂອງພະອົງ ເພື່ອພວກລູກທຸກໆຄົນຈະໄດ້ເດີນເຂົ້າໄປຫາພະອົງ. But may you, Father, open all of your door for us to walk into you. ພະເຈົ້າພະບິດາ, ຂອບພະຄຸນສຳລັບພະວິນຍານບໍລິສຸດຂອງພະອົງເຈົ້າ ຊົງໄດ້ເປັນຫ່ວງເປັນໃຍພວກລູກທຸກໆຄົນ, ຢູ່ນຳພວກລູກ ແລະ ສອນພວກລູກຢູ່ໃນທາງທີ່ດີ. Thank you for the Holy Spirit to care to all of us, be with us and guide us every day. ອວຍພອນພວກລູກທຸກໆຄົນແດ່ເຖີດ. Bless to all of us in here. ພວກລູກຮ່ວມກັນພາວະນາອະທິຖານມາຍັງພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອແມນ. We pray together in your name, Jesus Christ, our Lord. Amen. ມື້ນີ້ອາຈານຈະແບ່ງປັນກ່ຽວກັບເລື່ອງພະເຈົ້າໃຫ້ໂອກາດກັບທຸກໆຄົນ. ຟັງໃຫ້ດີ, ໂອເຄ? Today I will share about God gives everyone a chance. ອາຈານຈະເລີ່ມຢູ່ໃນພະຄຳພີເອສາຍາ ບົດທີ 43 ຂໍ້ທີ 18 ຫາຂໍ້ທີ 19. ຟັງໃຫ້ດີພີ່ນ້ອງ. ພະເຈົ້າກ່າວວ່າ, ຢ່າຕິດກັບເຫດການຜ່ານມາ ຫຼື ຢ່າຈົມຢູ່ໃນເຫດການທີ່ເກີດມານານແລ້ວ. ຂໍ້ທີ 19 ຈົ່ງເຝົ້າເບິ່ງສິ່ງໃໝ່ໆທີ່ຈະເກີດຂຶ້ນມາ. ບັດນີ້ພວກເຈົ້າເບິ່ງເຫັນ, ເພາະພວມຈະເກີດຂຶ້ນ. ເຮົາຈະເຮັດທາງຜ່ານຖິ່ນແຫ້ງແລ້ງກັນດານ, ຈະໃຫ້ມີນ້ຳຫ້ວຍໄຫຼສຳລັບພວກເຈົ້າໃນທີ່ນັ້ນ. ອາຈານເຊື່ອວ່າພີ່ນ້ອງເຂົ້າໃຈເນາະ. I believe all you understand this. Isaiah 43 verse 18 and 19. But the Lord says, do not cling to events of the past or dwell on what happened long ago. 19. Watch for the new things I am going to do. It is happening already. You can see it now. I will make a road through the wilderness and give you stream of waters there. Thank you for the word of God. ພໍ່ແມ່ພີ່ນ້ອງທີ່ຮັກ, ພະເຈົ້າເວົ້າຄວາມຈິງກັບພວກເຮົາທຸກໆຄົນ ແລະ ພະອົງໃຫ້ພະສັນຍາໄວ້ດ້ວຍ. My beloved, God speak the truth with everything, and He give His promise to all of us. That's true. ພະຄຳພີໃນມື້ນີ້ນີ້ຖືກກັບຊີວິດຂອງອາຈານ, ອາຈານກໍເຊື່ອວ່າຖືກກັບຊີວິດຂອງຫຼາຍໆຄົນ. This scripture is right on my life, and I also is right on many's life in here and the whole world. ອາຈານເຊື່ອວ່າພວກເຮົາທຸກຄົນມີອະດີດເນາະ, ແມ່ນບໍ່? I believe all of you and me and the whole world, yes, we have the past. ອະດີດນີ້ມີສອງຢ່າງ, ດີກັບຊົ່ວເນາະ. The past only two things, evil and good, right? Evil and good, that's the past. ມື້ນີ້ພະເຈົ້າໄດ້ເວົ້າກັບພວກເຮົາກ່ຽວກັບເລື່ອງອະດີດ. ອະດີດເປັນເລື່ອງອະດີດ, ພະຄຳພີວ່າ. Today, the Bible, the scripture is mentioned and talks about the past. But the scripture said the past is the past. The past is the past. ຢ່າເບິ່ງຄືນຫຼັງ. ຢ່າຈົມຢູ່ໃນສິ່ງເກົ່າໆທີ່ຜ່ານມາແລ້ວ. ເພິ່ນບອກເຮົາໃນນີ້ແມ່ນບໍ່ນີ້? Do not look back again. Do not talk back again. Do not cling events, the past. Do not think about that. Forget. ແຕ່ພະເຈົ້າໄດ້ບອກພີ່ນ້ອງໝົດທຸກຄົນໃນມື້ນີ້, ຟັງຄັກໆ ພີ່ນ້ອງ. But the Lord God is speaking to all of you right now. ເພິ່ນບອກຫຍັງ? ເພິ່ນບອກໃຫ້ເບິ່ງໄປທາງໜ້າ, ໃຫ້ເບິ່ງໃນອະນາຄົດພຸ້ນ, ເພິ່ນບອກຈັ່ງຊັ້ນ. ເພາະພະເຈົ້າຈະໃຫ້ສິ່ງໃໝ່ໆແກ່ພວກເຈົ້າທັງໝົດ, ເພິ່ນວ່າ. The Lord God is telling you right now, look forward. Look in the future. God will give the new thing for you. God will give the new thing for you. ແລ້ວດຽວນີ້ອາຈານເຫັນວ່າພະເຈົ້າໄດ້ອວຍພອນ, ພະເຈົ້າໄດ້ໃຫ້ສິ່ງໃໝ່ໆແກ່ຫຼາຍຄົນຢູ່ທີ່ນີ້ແມ່ນຫຼືບໍ່? And I see God give you the new thing in your life right now. ແມ່ນຫຼືບໍ່? ແມ່ນຜູ້ໃດໄດ້ຮັບສິ່ງໃໝ່ໆແດ່ເຂົ້າມາໃນຊີວິດຂອງພີ່ນ້ອງ ຊີ້ມືຂຶ້ນເບິ່ງດູ. So if any of you receive a new thing that God bless you, raise your hand. They already raised. Yeah. That means ສິ່ງໃໝ່ໆທີ່ພະເຈົ້າໃຫ້ພີ່ນ້ອງ ກຳລັງພີ່ນ້ອງເຫັນຢູ່ແມ່ນບໍ່ນີ້? You see the new thing that God give to you. Praise to the Lord. That's what God said to you. Alright, ອາຈານກໍມີສິ່ງໃໝ່ໆເຂົ້າມາໃນຊີວິດຂອງອາຈານຄືກັນ. Yes, I have the new things in my life. Cannot refuse this. Praise to the Lord. All of you have the new things in life. ບັດນີ້ ຖ້າຫາກພວກເຮົາລົ້ມ ຟັງຄັກໆ ພີ່ນ້ອງ, ຖ້າຫາກພວກເຮົາລົ້ມ ພະເຈົ້ານີ້ນະ ຈະເຮັດໃຫ້ພວກເຮົາລຸກຂຶ້ນຕື່ມ. So if we fell or we fall, God will help us to get up. Right? ພະເຈົ້າຈະບໍ່ອະນຸຍາດໃຫ້ພວກເຮົາຈົມຢູ່ຕະຫຼອດໄປ, ລົ້ມຢູ່ຕະຫຼອດໄປ. God will never let you and me fall all the time and stay the same spot. ພະເຈົ້າຈະໃຫ້ໂອກາດທຸກໆຄົນ. God will give a chance to all of you and the whole world. ເພື່ອຫຍັງ? ເພື່ອປ່ຽນແປງຊີວິດໃໝ່ ພີ່ນ້ອງ. ເພື່ອປ່ຽນແປງຊີວິດໃໝ່. To change your life, to repent, to fix your life that you make mistake. That's what God give you a chance today. Change it. You have time. Alright? ແລ້ວພະຄຳພີໄດ້ກ່າວເຖິງວ່າ ຊີວິດທີ່ມີເຄີຍແຫ້ງແລ້ງ ໝາຍຄວາມວ່າຈັ່ງໃດ? ຊີວິດທີ່ເຄີຍມີຄວາມຫຍຸ້ງຍາກສັບສົນ ຫຼາຍຄົນມີແມ່ນບໍ່ນີ້? ພະຄຳພີຂໍ້ນີ້ທີ່ມັນຖືກຊີວິດຂອງອາຈານ. So the scripture talks about barren life. What does that mean? That means suffering in life, poor in life. This scripture is right on my life. ເພາະອາຈານບໍ່ເຄີຍເປັນຄົນທີ່ສະດວກສະບາຍຈັກເທື່ອໃນຊີວິດຜ່ານມາຂອງອາຈານ. ທຸກຍາກແທ້ໆ. Because my life used to be suffering all the time, poor in my life. You already know that I was temple boy, live in the temple, beg the food from the monk. ອາຈານເປັນສັງກະລີວັດ, ອາໄສຢູ່ໃນວັດ, ຂໍເຂົ້າກົ້ນບາດຂອງຄູບາກິນ ເປັນເວລາ 8-9 ປີ. Take me long time, about 9 or 8, 9 years. ແຕ່ມື້ນີ້ອາຈານຂອບພະຄຸນພະເຈົ້າ ເພາະພະຄຳພີໄດ້ສັນຍາວ່າ Today I thank you God because the Bible, the Lord God, He promised to all of you and me. ເພິ່ນວ່າຈັ່ງໃດ? ເຮົາຈະເຮັດທາງຜ່ານຖິ່ນແຫ້ງແລ້ງກັນດານ, ຈະໃຫ້ມີນ້ຳຫ້ວຍໄຫຼສຳລັບພວກເຈົ້າໃນທີ່ນັ້ນ. God promised to all of you, I will make a road through the wilderness and give you stream of waters there. ຂອບພະຄຸນພະເຈົ້າພີ່ນ້ອງ. ເຖິງແມ່ນວ່າພວກເຮົາມີຊີວິດທີ່ແຫ້ງແລ້ງກໍຕາມ, ຊີວິດທີ່ມີຄວາມສັບສົນວຸ່ນວາຍ, even though we have barren life, that means suffering in life, poor in life. ມື້ນີ້ພະເຈົ້າບອກພວກເຮົາທຸກໆຄົນ, ພະເຈົ້າຈະເຮັດຫ້ວຍນ້ຳໄຫຼເຂົ້າໄປໃນຊີວິດຂອງພີ່ນ້ອງ. Today the Lord God, He is telling to all of you, He will make the river flow into your life. ເ ພື່ອຫຍັງ? ເພື່ອພວກເຮົາຈະມີນ້ຳດື່ມ, ນ້ຳກິນ, ນ້ຳໃຊ້. For us to have the water to use and drink. ນັ້ນໝາຍຄວາມວ່າແນວໃດພີ່ນ້ອງ? What does it mean by that? ພະເຈົ້າຈະໃຫ້ຊີວິດຂອງພີ່ນ້ອງ, ຈະເຮັດໃຫ້ຊີວິດຂອງພີ່ນ້ອງຈະເລີນຮຸ່ງເຮືອງຂຶ້ນກວ່າເກົ່າ. That means God will make your life prosper and better life to live in this world, abundant life. That's what God mean. The water will flow into your life. ພະເຈົ້າຈະໃຫ້ພວກເຮົາມີນ້ຳດື່ມນ້ຳກິນ. God will give us the water. ເພື່ອຫຍັງ? ນ້ຳນີ້ໄວ້ສຳລັບລ້າງ, ສຳລັບໃຊ້, ສຳລັບກິນແມ່ນບໍ່ນີ້? The water is used for clean your body, drink and use. ພະຄຳພີໃນມື້ນີ້ເພິ່ນເວົ້າເລື່ອງນ້ຳນີ້ ໝາຍເຖິງວ່າພະເຈົ້າຕ້ອງການຢາກໃຫ້ນ້ຳລ້າງທັງທາງນອກ ແລະ ທາງໃນຊີວິດຂອງພີ່ນ້ອງ. The water today God just mentioned about, He wanted all of you to wash your body from outside and inside to make sure you clean. ນີ້ໝາຍຄວາມວ່າຈັ່ງໃດ? ໝາຍເຖິງວ່າພະເຈົ້າຕ້ອງການໃຫ້ທຸກໆຄົນມີຈິດໃຈສະອາດ ແລະ ສັດຊື່ຕໍ່ກັນແລະກັນ. That means God wanted to see clean your heart, make sure you are righteous people and faithfulness to God. That's the water mean to you. Alright? ເລີ່ມແຕ່ມື້ນີ້ເປັນຕົ້ນໄປ ພະເຈົ້າເອົານ້ຳໄຫຼເຂົ້າໄປໃນຊີວິດຂອງພີ່ນ້ອງແລ້ວ. ພີ່ນ້ອງຕ້ອງທຳຄວາມສະອາດໃນຊີວິດຂອງພີ່ນ້ອງ. From today, God made the river flow the water into your life. Make sure you clean. Make sure you clean. Nothing dirty in your life. ຢ່າເອົາສິ່ງທີ່ເປິເປື້ອນຢູ່ໃນຊີວິດ, ລ້າງອອກໄປໝົດ. Wash them out. Wash them out from the water today God gives to you. ເອແມນພີ່ນ້ອງ. ບັດນີ້ໃຫ້ພີ່ນ້ອງໄດ້ເປີດມາຢູ່ໃນພະຄຳພີໂຢຮັນບົດທີ 8 ຂໍ້ທີ 3 ຫາຂໍ້ທີ 11. ອາຈານຈະບໍ່ອ່ານຄືນ, ແຕ່ພີ່ນ້ອງຟັງຄັກໆ ພະຄຳພີຂໍ້ນີ້ເດີ. So please open to the Gospel of John chapter 3, chapter 8, sorry, verse 3 to 11. Please listen to this until the end, then you will know that God forgive the sinner. Please listen to this until the end, then you will see God forgive the sinner. Alright? So important. ອາຈານຈະບໍ່ອ່ານຄືນ, ແຕ່ໃຫ້ເບິ່ງຢູ່ເທິງສະກຣີນ. Please look at on the screen. ເລື່ອງລາວເປັນຢ່າງນີ້ ພີ່ນ້ອງທີ່ຮັກຂອງພະເຈົ້າ. The story like this. ຕາມປະເພນີຂອງຊາວຢິວ, ພວກເຂົາຈະຂວ້າງກ້ອນຫີນໃສ່ຜູ້ຍິງທີ່ຜິດສິນທຳທາງເພດ. Okay? According to Jews culture, they will throw the rock to the woman who is adultery. Adultery. Alright? Don't think wrong thing. Listen until the end, you will see. ແລະ ມື້ນີ້ອາຈານຂອບພະຄຸນພະເຈົ້າທີ່ວ່າພວກເຂົາໄດ້ນຳເອົາຍິງຄົນນັ້ນເຂົ້າມາຫາອົງພະເຢຊູ. ເຂົາບໍ່ທັນຂວ້າງກ້ອນຫີນໃສ່ລາວ. Today I thank you, God. They brought this woman to Jesus. They did not throw the rock at her yet. ເພາະວ່າຫຍັງ? ເພາະວ່າເຂົາຢາກຮູ້ຈັກວ່າອົງພະເຢຊູຈະເຮັດຈັ່ງໃດກັບຍິງຄົນນີ້. ເພາະວ່າຕາມກົດບັນຍັດຂອງໂມເຊບອກວ່າໃຫ້ແກ່ງກ້ອນຫີນແລະຂ້າລາວໃຫ້ຕາຍ. Because they wanted to know what Jesus gonna do with this woman according to Moses law, kill her. ແລະ ອົງພະເຢຊູກົ້ມໜ້າລົງ, ເອົາມືຂອງພະອົງຂຽນໃສ່ເທິງດິນ. ຕາມພະຄຳພີໄດ້ກ່າວແມ່ນບໍ່? Jesus, he bent down and used his finger write on the ground. ແຕ່ພະຄຳພີບໍ່ໄດ້ບັນທຶກໄວ້ວ່າອົງພະເຢຊູຂຽນຫຍັງ. But the Bible did not record what he write on the ground for. ແລະ ປະຊາຊົນໄດ້ພາກັນຮ້ອງໂຮຂຶ້ນ ຕໍ່ສູ້ກັບອົງພະເຢຊູ. ເພາະວ່າຫຍັງ? ຢາກຮູ້ວ່າອົງພະເຢຊູຈະເຮັດຈັ່ງໃດກັບຄົນຍິງຄົນນີ້. The people screaming and raised their voice angry to Jesus because they wanted to know what Jesus gonna do with this woman. ຟັງຄັກໆ ພີ່ນ້ອງ. ແລະ ອົງພະເຢຊູເງີຍໜ້າຂຶ້ນ ເບິ່ງໄປໝົດທຸກໆຄົນ ແລະ ພະອົງກ່າວວ່າດັ່ງນີ້ Jesus, he looked up and looked around to all people there. Then he said, listen to this. If any of you have no sin, throw the first rock at her. Listen to this. If any of you have no sin, throw your first rock at her. That's the word of Jesus said. ແລ້ວອົງພະເຢຊູກໍກົ້ມໜ້າລົງ ເອົາມືຂອງພະອົງຂຽນໃສ່ເທິງໜ້າດິນຕໍ່ໄປ. Then Jesus bent his head down and continued to write, use his finger, continue write on the ground. ແລ້ວອົງພະເຢຊູເງີຍໜ້າຂຶ້ນ ບໍ່ເຫັນໃຜຈັກຄົນ ໜີກັນທັງໝົດເລີຍ. ນາງນີ້ກໍເລີຍບໍ່ໄດ້ຕາຍຊ້ຳ. Okay. Then Jesus looked up. He see no one. They all left. The woman still alive. The woman still alive. He saw only the woman and him. ແລ້ວພະເຢຊູຖາມຍິງຄົນນັ້ນວ່າ ອ້າວ ພວກເຂົາໄປໃສໝົດແລ້ວ? Then Jesus asked her, "Where were they?" ນາງຕອບອົງພະເຢຊູວ່າ ພວກເຂົາໜີໄປໝົດແລ້ວເດ້ ພະອາຈານ. Then she answered that they all gone. What Jesus said to her. ແລ້ວອົງພະເຢຊູເວົ້າກັບນາງວ່າແນວໃດ? ຖ້າຄົນພວກນັ້ນບໍ່ລົງໂທດເຈົ້າ, ເຮົາຈະບໍ່ລົງໂທດເຈົ້າຄືກັນ. ເອເມນບໍ່ພີ່ນ້ອງ? Jesus said, "If those people, they did not punish you, I will not punish you too." Listen to this. Please listen to this. If those people, they did not punish you, I will not punish you too. ມາຟັງຂໍ້ສຸດທ້າຍທີ່ອົງພະເຢຊູໄດ້ກ່າວຕໍ່ຍິງຄົນນີ້. Listen to this that Jesus said to her. From now on, do not do sin again. From now on, do not do sin again. ມື້ນີ້ອົງພະເຢຊູເວົ້າກັບພວກເຮົາທຸກໆຄົນ. Today, the Lord God Jesus, He is speaking to all of us. ຖ້າຜູ້ໃດທຳຜິດບາບນະ, ຢ່າເຮັດຕື່ມອີກ. So if you do sin, do not do again. So I will repeat one more time. Jesus, He is speaking to all of us right now. If you do sin, do not do again. Stop. Okay? ແລ້ວມາຟັງສຽງຂອງອົງພະເຢຊູພີ່ນ້ອງ. ມາຟັງສຽງຂອງອົງພະເຢຊູ ໃຫ້ຟັງຄັກໆຂໍ້ນີ້ພີ່ນ້ອງຈຶ່ງຈະເຂົ້າໃຈ. So listen to Jesus. He spoke to those people, right? If no one have no sin, throw the first rock at her. That's what Jesus said. ຖ້າພວກເຈົ້າບໍ່ມີຜູ້ໃດບໍ່ມີບາບນັ້ນ ໃຫ້ໂຍນກ້ອນຫີນໃສ່ນາງຄົນນີ້ແມ້. ແຕ່ຄົນທັງນັ້ນໜີໝົດ ຫຼັງຈາກອົງພະເຢຊູເບິ່ງເຂົາແມ່ນບໍ່ແລ້ວ. They all gone. They left. That mean ພວກເຂົາຮູ້ວ່າພວກເຂົາເປັນຄົນບາບ ແມ່ນບໍ່? That mean they already know. They confess themselves they were sinner. Those people, they confess they were sinner. All of them are sinner. ແລ້ວອາຈານຈະຢາກໃຫ້ພີ່ນ້ອງເຂົ້າໃຈວ່າ ຢູ່ທີ່ນັ້ນມີແຕ່ອົງພະເຢຊູຜູ້ດຽວບໍ່ມີຄວາມບາບ ແມ່ນບໍ່ລະ? In there, only Jesus, he has no sin. All of them in the whole world, we have no sin. But Jesus, only one, him, he has no sin. The question is, why Jesus, he did not throw the rock at her? Because Jesus has no sin. But he did not throw the rock at her. ອົງພະເຢຊູອົງດຽວເທົ່ານັ້ນຢູ່ທີ່ນັ້ນບໍ່ມີບາບຈັກໜ້ອຍເລີຍ. ພະອົງບໍລິສຸດ, ແຕ່ພະອົງເປັນຫຍັງບໍ່ຂວ້າງກ້ອນຫີນໃສ່ນາງຄົນນີ້ ແລະ ຂ້ານາງຄົນນີ້ໃຫ້ຕາຍ? ຟັງທາງນີ້ ອາຈານຈະບອກພີ່ນ້ອງ. Listen to this, I would like to tell all of you. ອົງພະເຢຊູໃຫ້ໂອກາດກັບທຸກໆຄົນໄດ້ປ່ຽນແປງຊີວິດໃໝ່. Jesus, he gave her a chance to repent, to fix, to change her life, not to do evil again. Now ອົງພະເຢຊູໄດ້ບອກພີ່ນ້ອງທຸກຄົນເຊັ່ນດຽວກັນ. Jesus tell all of you the same thing. I give you the chance. Please fix. Please fix. ຈຳໄວ້ໃຫ້ດີ. ອົງພະເຢຊູລົງມາໃນໂລກອັນນີ້ນີ້ນະພີ່ນ້ອງ ເພື່ອຊ່ວຍຄົນບາບໃຫ້ພົ້ນ, ບໍ່ແມ່ນມາຂ້າຄົນບາບ. The Lord God Jesus, he came from the heaven to save the sinner, to redeem the sinner, to help the sinner to get salvation. The Lord God Jesus, he came on the earth not to kill the people, not to kill the sinner. ຖ້າອົງພະເຢຊູຂ້າຄົນບາບທັງໝົດ, ບໍ່ມີໃຜໄປສະຫວັນໄດ້ຈັກຄົນ. If Jesus kill all the sinner on earth, no one can go to the heaven. No one can go to the heaven because according to the Bible, all human being are sinner. ແຕ່ອົງພະເຢຊູມາຊ່ວຍຄົນບາບ. But Jesus, he saved all sinner. ເຂົ້າໃຈໃຫ້ດີ, ອົງພະເຢຊູຮັກຄົນບາບ, ແຕ່ອົງພະເຢຊູກຽດຊັງຄວາມບາບ. ສອງຄວາມນີ້ຢ່າເຂົ້າໃຈຜິດ. Remember this. Jesus, he loved the sinner, but he hate the sin. Between two words, be careful with this. ພວກເຮົາເປັນຄົນບາບ, ແຕ່ອົງພະເຢຊູຮັກເຮົາຢູ່. We are the sinner, but Jesus, he still love all of us. ເອແມນ ພີ່ນ້ອງ. Alright. ດັ່ງນັ້ນ ເລີ່ມແຕ່ມື້ນີ້ເປັນຕົ້ນໄປ, ພະເຈົ້າໃຫ້ໂອກາດແກ່ພວກເຮົາທຸກໆຄົນ ໃຫ້ພາກັນປ່ຽນແປງ ຖ້າພວກເຮົາທຳຄວາມບາບ. So from today, the Lord God Jesus, he give us a chance. Please change if you make mistake. ອົງພະເຢຊູໃຫ້ໂອກາດ. 2026 ປີຜ່ານມາແລ້ວພີ່ນ້ອງ, ຄິດປ່ຽນແປງ, ໂອເຄ? Jesus give all of us in here and the whole world 2026 years already. Now, please change and repent. Okay? It's time for us to change. I thank you, God, that Jesus, he love us and give all of us a chance for us to repent. ເອແມນບໍ່ພີ່ນ້ອງ? ບັດນີ້ໃຫ້ພີ່ນ້ອງເປີດມາຢູ່ໃນພະຄຳພີໂຣມ ບົດທີ 8 ຂໍ້ທີ 1. Now please turn to the book of Romans chapter 8 verse 1. ຟັງຄັກໆຂໍ້ນີ້ພີ່ນ້ອງ. ໂອເຄ, ຟັງຄັກໆຂໍ້ນີ້. ບັດນີ້ການລົງໂທດຈຶ່ງບໍ່ມີແກ່ຄົນທັງຫຼາຍທີ່ຢູ່ໃນອົງພຣະຄຣິດເຈົ້າ. ອາຈານຈະອ່ານອີກເທື່ອໜຶ່ງ. ບັດນີ້ການລົງໂທດຈຶ່ງບໍ່ມີແກ່ຄົນທັງຫຼາຍທີ່ຢູ່ໃນອົງພຣະເຢຊູຄຣິດເຈົ້າ. Romans 8:1. There is no condemnation now for those who live in union with Christ Jesus. There is no condemnation now for those who live in union with Christ Jesus. ຟັງຄັກໆເດີພີ່ນ້ອງ. Please understand this. ພະເຈົ້າຈະບໍ່ລົງໂທດຄົນທີ່ຢູ່ໃນອົງພຣະເຢຊູ. God will not punish the people who in Jesus. Who in Jesus. You have to be careful with this. ໂອເຄ ຜູ້ທີ່ຢູ່ໃນອົງພຣະເຢຊູຄືຜູ້ໃດເດີ ພີ່ນ້ອງຕ້ອງຮູ້ສຶກຕົວເອງ. Who are the people in Jesus? Who are the people in Jesus? Ask yourself. Okay? Ask yourself. ຜູ້ທີ່ຢູ່ໃນອົງພຣະເຢຊູຄືຜູ້ທີ່ເຊື່ອໃນອົງພຣະເຢຊູ. The people who are in Jesus are the people who have faith in Him. ເອແມນ ພີ່ນ້ອງ. The people who are faith in Jesus are the people who have faith in Him. ຄົນທີ່ເຊື່ອໃນອົງພຣະເຢຊູເຮັດແບບໃດລະ? You don't understand this? What you supposed to do if you said you are in Jesus? Think about yourself. What you supposed to do if you say you are in Jesus Christ? ພີ່ນ້ອງຕ້ອງເຊື່ອຟັງໃນຄຳສອນຂອງພຣະເຈົ້າ. You must to obey in God's teaching. You must to follow Jesus. You must to listen to all of God's teaching in you. You must to confess yourself to God. You must to love other as you love yourself. Those are people in Jesus Christ. Not just say that, "Yes, I am in Jesus," but not do nothing. You have to do too. You have to act too. You have to follow from your heart, not from your mouth, but from your heart. That's why Jesus made the river flow into you. Make your heart clean and also your body clean. ດັ່ງນັ້ນ ອົງພະເຢຊູຈະເຮັດສາຍນ້ຳໄຫຼເຂົ້າໄປໃນຊີວິດຂອງພີ່ນ້ອງ ເພື່ອໃຈຂອງພີ່ນ້ອງຈະເປັນຄົນທີ່ສະອາດ. ຖ້າພີ່ນ້ອງ ໃຈພີ່ນ້ອງຢູ່ສະອາດ ເປັນຄົນທີ່ໃຈສະອາດ ຜູ້ນັ້ນແຫຼະເປັນຄົນທີ່ຢູ່ໃນອົງພະເຢຊູ. If you have clean heart, you are in Jesus Christ. ເອແມນ ພີ່ນ້ອງ. ພີ່ນ້ອງເປັນຄົນສະອາດແລ້ວບໍ່ໃນມື້ນີ້? Are you clean inside your heart today? ພະຍາຍາມ. Okay, now try much you can, okay? Alright. ໃນຂໍ້ສະຫຼຸບພີ່ນ້ອງ conclusion ມືຂອງອົງພະເຢຊູ ໂອເຄ ມືຂອງອົງພະເຢຊູນີ້ສັກສິດ ເພິ່ນຂຽນຢູ່ເທິງຂີ້ດິນ. Jesus' finger is a very powerful finger. He wrote on the ground. ມື້ນີ້ອາຈານຂໍໃຫ້ມືທີ່ສັກສິດຂອງອົງພະເຢຊູຂຽນພະຄຳຂອງພະເຈົ້າໃສ່ໃນຈິດໃຈຂອງພີ່ນ້ອງ. Today, may all the power of Jesus Christ hand, the power of his hand, write the letter of God in your heart for you to remember. May the power of Jesus' hand write the letter, the word of God inside your heart for you to remember. Please keep this in mind. God bless all of you. ຂໍເຊີນທຸກຄົນຢືນຂຶ້ນຮ້ອງເພງສັນລະເສີນພະເຈົ້າຮ່ວມກັນ. Please rise, sing together. ມິດສະຫາຍເຮົາຄືພະເຢຊູ. Our friend is Jesus. ມິດສະຫາຍເຮົາຄືພະເຢຊູ ຊົງແບກເອົາຄວາມຕາຍໃຫ້ ເຮົາຈຶ່ງມີສິດເຂົ້າມາເຝົ້າຢູ່ ດ້ວຍບໍ່ຢ້ານຈະຖືກຂັບໄລ່. ສຸກສຳລານໃນທິດໄປຫຼາຍທີ່ ເກີດລຳບາກຈົນຕົວຫິວໂຫຍ ການດັບໃຈທຸກມີບັງເກີດມີ ເພາະໝູ່ເຮົາຖິ້ມການໄຫວ້ວອນ ການທຸກໃຈການລອງໃຈມີມາ ການລຳບາກມາເຖິງເມື່ອໃດ ໃຫ້ເຮົາມີຄວາມເຊື່ອ ແລະ ໝັ້ນມາ ຫາພະເຈົ້າຄົງທຸກວາງໃຈ ຜູ້ຮັກເມື່ອພະອົງຫາບໍ່ໄດ້ ພະອົງຊົງແບກຄວາມໂສກເສົ້າ ຊົງຮູ້ຈັກໃຈເຮົາຈຶ່ງບອກໄວ້ ວ່າຈົ່ງຮີບໄຫວ້ວອນພະເຈົ້າ. ເມື່ອອິດອ່ອນໜັກອົກໜັກໃຈນັ້ນ ມີທຸກໃຫຍ່ບໍ່ແພ້ອົດເອົາ ໂອ້ ຜູ້ຊ່ວຍຂໍໃຫ້ໝູ່ເຮົາໝັ້ນ ໄຫວ້ວອນຂໍຈົນໄດ້ບັນເທົາ. ເມື່ອໝູ່ນາຍສັ່ງພາອອກໄປ ຄວນອອກປາກເປັນຄຳອ້ອນວອນ ພະເຢຊູຈະຊົງອຸ້ມເຮົາໄປ ນຳພະອົງຈະໄດ້ຮັບພອນ. ຂອບຄຸນພະເຈົ້າ. ຂໍໃຫ້ທຸກຄົນສະຫງົບຈິດໃຈອະທິຖານຮ່ວມກັນ. Let's pray together. ສັນລະເສີນ ແລະ ຂອບພະຄຸນພະບິດາເຈົ້າ. Thank you and praise to the Lord. ພວກລູກຂອບພະຄຸນພະອົງໃນວັນນີ້. We thank you for today. ພວກລູກຂອບພະຄຸນສຳລັບຂໍ້ພະຄຳຂອງພະອົງເຈົ້າໃນວັນນີ້. Thank you for your word today. ທີ່ພວກລູກໄດ້ຍິນໄດ້ຟັງ. That we have heard. ຂໍໃຫ້ພວກລູກຈື່ຈຳເຂົ້າໃນຈິດໃຈຂອງພວກລູກ. May all of us in here remember inside our heart. ເພື່ອລູກຈະນຳໄປໃຊ້ໃນຊີວິດປະຈຳວັນຂອງພວກລູກໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງ. For us to use every day according to your will. ເພື່ອພວກລູກຈະໄດ້ບໍ່ຫຼົງເດີນທາງຜິດ. For us to not walk in wrong way. ເພື່ອພະຄຳຈະປົກປ້ອງຄຸ້ມຄອງພວກລູກ. For the word of God to protect all of us. ໃຫ້ປອດໄພຈາກສິ່ງຊົ່ວຮ້າຍທຸກປະການ. Safe from all kind of evil. ພວກລູກຂອບພະຄຸນທີ່ພະອົງຊົງຮັກ ແລະ ເມດຕາພວກລູກ. We thank you that you love and mercy to all of us. ໂອ້ ພະບິດາ. Oh Father. ສິ່ງໃດທີ່ພວກລູກລ່ວງເກີນພະອົງໃນວັນນີ້ Is something that we make mistake against you. ໃນການເວົ້າຈາ. Speak. ໃນການກະທຳ. Word. ທີ່ຜິດຕໍ່ນ້ຳພະໄທຂອງພະອົງ. To wrongs against you. ຂໍໂປດເມດຕາອະໄພໂທດໃຫ້ພວກລູກທຸກຄົນດ້ວຍເຖີດ. May all of you, may Father forgive to all of us. ພວກລູກສັນລະເສີນຂອບພະຄຸນພະອົງ. We give thanks to you and praise to you. ທີ່ພະອົງອະໄພໂທດໃຫ້ພວກລູກແລ້ວ. That you already forgive to all of us. ຂໍພະອົງເຈົ້າຊົງນຳພາພວກລູກ May you, Father, lead us ຕະຫຼອດໄປ and forever. ພວກລູກສັນລະເສີນຂອບພະຄຸນພະອົງ. We thank you and praise to you. ທີ່ພະອົງຊົງນຳພາອາຈານບຸນເພັງມາສິດສອນພວກລູກ. That you lead Pastor Bunpeng to come to teach and preach to all of us. ຂໍພະບິດາເຈົ້າຊົງເມດຕານຳພາອວຍພອນອາຈານ ແລະ ຄອບຄົວຂອງເພິ່ນ. May you, Father, mercy on Pastor family. ສະຖິດຢູ່ນຳອາຈານ ແລະ ຄອບຄົວຂອງເພິ່ນຕະຫຼອດເວລາ. Be with the pastor family and bless the family all the time. ເພື່ອເພິ່ນຈະເປັນແບບເປັນຢ່າງນຳພາພວກລູກເດີນຕາມເສັ້ນທາງຂອງພະອົງເຈົ້າຕະຫຼອດໄປ. For him to be good example and guide us forever. ພວກລູກສັນລະເສີນຂອບພະຄຸນ ມອບທຸກສິ່ງທຸກຢ່າງໃນການຊົງນຳພາ ໃນພະນາມພະເຢຊູຄຣິດເຈົ້າ. ອາເມນ. We thank you to you with everything in the name of Jesus Christ our Lord. Amen. ຂໍ